In a world where gender inequality still persists, what is the most significant challenge facing women and girls today? And how would you use your platform to champion their rights? We have a translator. ຢູ່ໃນໂລກທີ່ຄວາມບໍ່ເທົ່າທຽມທາງເພດຍັງຄົງມີຢູ່, ຄວາມທ້າທາຍອັນໃດຄືຄວາມທ້າທາຍທີ່ສຸດສຳລັບຜູ້ຍິງ ແລະ ເດັກນ້ອຍໃນມື້ນີ້ ແລະ ເຈົ້າຈະໃຊ້ເວທີນີ້ເພື່ອເອົາຊະນະຄວາມບໍ່ເທົ່າທຽມນີ້ໄດ້ແນວໃດ? ອີກຄັ້ງໜຶ່ງ, ໃນໂລກທີ່ຄວາມບໍ່ເທົ່າທຽມທາງເພດຍັງຄົງມີຢູ່ ແລະ ສິ່ງທີ່ທ້າທາຍທີ່ສຸດທີ່ຜູ້ຍິງ ແລະ ເດັກນ້ອຍກຳລັງປະເຊີນຢູ່ແມ່ນຫຍັງ? ແລະ ເຮົາຈະສາມາດໃຊ້ແພລດຟອມນີ້, ເວທີນີ້ ເອົາຊະນະເພື່ອໃຫ້ໄດ້ສິດເຫຼົ່ານັ້ນມາໃຫ້ເຂົາເຈົ້າໄດ້ແນວໃດ? ຕາໜຶ່ງບອກຕະຫຼອດວ່າ ຕາໜຶ່ງມາປະກວດເພື່ອຕາໜຶ່ງຕ້ອງການແສງ. ແສງນາທີນີ້ ຕາໜຶ່ງຕ້ອງການເພື່ອທີ່ຈະໃຫ້ໄປໄດ້ເຖິງຄວາມເທົ່າທຽມແຫ່ງປະເທດລາວ, ແຫ່ງທຸກໆເພດ, ທຸກໆໄວ. ຕາໜຶ່ງຈະຕໍ່ສູ້ມັນຈົນກວ່າຕາໜຶ່ງຈະເຮັດໄດ້. Tanung always said that she wants some spotlight to shine on her and to be here to be the one who promote the gender equality for Laos and for every woman and girls around the world. ທີ່ສຳຄັນ, ຖ້າເຮົາບໍ່ລົງມືເຮັດມັນ, ມັນກໍຈະບໍ່ສຳເລັດ. ຂໍຂອບໃຈ. And one more thing, if we don't start to do it, it will not be success. Thank you. Thank you. Thank you, Laos. Thank you so much, Miss Laos.